ສຳຜັດວິຖີຊີວິດທີ່ຮຽບງ່າຍໃນຊົນນະບົດໂມຈຽງ ດ້ວຍບາບີຄິວໝູ່ບ້ານ. ໃນລະດູຮ້ອນທີ່ໂມຈຽງ ນະຄອນຜູເອີ ແຂວງຢູນນານ ປະເທດຈີນ, ງານບຸນພື້ນບ້ານທີ່ມີຊື່ວ່າ ບາບີຄິວໝູ່ບ້ານຢູນນານ ກຳລັງກາຍເປັນປະສົບການການທ່ອງທ່ຽວຮູບແບບໃໝ່ທີ່ໄດ້ຮັບການສົນໃຈຢ່າງສູງ. ຮ້ານບາບີຄິວໝູ່ບ້ານຢູນນານ ໄດ້ບຸກເບີກປະສົບການໃນການຮັບປະທານອາຫານທີ່ເປັນເອກະລັກສະເພາະ, ເລືອກເອົາວັດຖຸດິບຢູ່ຕະຫຼາດແຖວຕີນພູ ແລະ ເພີດເພີນກັບການປີ້ງບາບີຄິວຢູ່ເທິງຍອດພູ. ບັນດານັກທ່ອງທ່ຽວສາມາດເລືອກໝາກໄມ້, ຜັກ ແລະ ຊີ້ນສົດໃໝ່ປອດສານພິດໄດ້ດ້ວຍຕົນເອງທີ່ຕະຫຼາດຊົນນະບົດທີ່ມີສະເໜ່ ເພື່ອສຳຜັດກັບຊີວິດໃນຕະຫຼາດຈີນແບບດັ້ງເດີມ. ຫຼັງຈາກນັ້ນ, ພຽງແຕ່ນຳເອົາວັດຖຸດິບໄປຍັງພື້ນທີ່ປີ້ງບາບີຄິວເທິງພູ, ບ່ອນທີ່ຊາວບ້ານທ້ອງຖິ່ນທີ່ມີນ້ຳໃຈຈະໃຫ້ບໍລິການທຳຄວາມສະອາດ, ກະກຽມ ແລະ ປີ້ງແບບຄົບວົງຈອນ. ຕັ້ງແຕ່ການທຳຄວາມສະອາດ, ການກະກຽມ, ການປີ້ງ, ຊ່ວຍໃຫ້ຜູ້ຮັບປະທານອາຫານສາມາດເພີດເພີນກັບລົດຊາດແທ້ໆ ໂດຍກົງຈາກທ້ອງທົ່ງນາສູ່ໂຕະອາຫານໄດ້ຢ່າງງ່າຍດາຍ. ນອກເໜືອຈາກອາຫານທີ່ແຊບຊ້ອຍແລ້ວ, ບາບີຄິວໝູ່ບ້ານຍັງເປັນການເດີນທາງດ້ານວັດທະນະທຳທີ່ເລິກເຊິ່ງອີກດ້ວຍ. ໃນທຸກໆທ້າຍອາທິດ ຈະເດີນທາງມາພ້ອມກັບກິ່ນຫອມຮ້ອນໆຂອງຊີ້ນປີ້ງທີ່ພັດຕາມສາຍລົມມາ. ຈະມີການສະແດງພື້ນເມືອງທີ່ໜ້າສົນໃຈຂອງຊົນເຜົ່າສ່ວນນ້ອຍຈັດຂຶ້ນຕາມລຳດັບ. ເມື່ອທຳນອງເພງຫາດີທີ່ຄຶກຄື້ນເລີ່ມຕົ້ນຂຶ້ນ, ຜູ້ຄົນກໍຈະເຂົ້າຮ່ວມໃນການເຕັ້ນລຳຢ່າງເປັນທຳມະຊາດ, ສຳຜັດກັບຄວາມອົບອຸ່ນ ແລະ ຄວາມໂຣແມນຕິກທີ່ເປັນເອກະລັກຂອງຊົນນະບົດຈີນ ທ່າມກາງສຽງຫົວຍິ້ມ ແລະ ສຽງເພງ. ເປວໄຟຈາກເຕົາຖ່ານທີ່ລຸກໄໝ້ນີ້ບໍ່ພຽງແຕ່ດຶງດູດເອົາລົດຊາດທີ່ເປັນເອກະລັກຂອງໂມຈຽງອອກມາເທົ່ານັ້ນ, ແຕ່ຍັງເປັນຈຸດປະກາຍຄວາມມີຊີວິດຊີວາຂອງການພັດທະນາຊົນນະບົດໃນທ້ອງຖິ່ນອີກດ້ວຍ. ນັບຕັ້ງແຕ່ໄດ້ຮັບການຍົກລະດັບຢ່າງສົມບູນໃນເດືອນພຶດສະພາປີນີ້, ສະຖານທີ່ດັ່ງກ່າວໄດ້ຕ້ອນຮັບບັນດານັກທ່ອງທ່ຽວຫຼາຍກວ່າ 1 ລ້ານເທື່ອຄົນ, ເຊິ່ງສະໜອງປະສົບການດ້ານອາຫານທີ່ແທ້ຈິງ, ພ້ອມທັງໄດ້ຊ່ວຍເຫຼືອໃຫ້ຊາວກະສິກອນໃນທ້ອງຖິ່ນໄດ້ມີລາຍຮັບເພີ່ມຂຶ້ນຢ່າງແທ້ຈິງ.